ສະບາຍດີແອດມິນແຂງທົ່ວປະເທດເນາະ. ຄລິບນີ້ຂ້າພະເຈົ້າຊິມາແນະນຳກ່ຽວກັບການແອັດວິດີໂອເຂົ້າໃນໜ້າເພຈເນາະ ຫຼືວ່າການເພີ່ມວິດີໂອເນາະ. ໂອເຄ ກ່ອນອື່ນໝົດເນາະ ໃຫ້ເຮົາເຂົ້າມາໜ້າແດັຊບອດກ່ອນເນາະ, ລັອກອິນເຂົ້າມາເນາະ, ກໍຊິປະມານນີ້ເນາະ. ຄລິກຂວາເລືອກວິຊິດໄຊເນາະ. ໃນທີ່ນີ້ຈະຍົກຕົວຢ່າງແຂວງເຊກອງເດີ. ດຽວຂ້າພະເຈົ້າຊິລອງປ່ຽນວິດີໂອເນາະ ເຮັດແນວໃດ. ເອົາເມົາສ໌ໄປຈີ້ໃສ່ແລ້ວຄລິກ Edit with UX Builder ເນາະ, ຕາມນີ້ເລີຍ. ຕິກຂຶ້ນມາເນາະ. ດຽວປາມັນໂຫຼດໜ້ອຍໜຶ່ງເນາະ. ຫຼັງຈາກຕິກຂຶ້ນມາແລ້ວເນາະ ໃຫ້ເຮົາເລື່ອນລົງມາເນາະ. ປາມັນໂຫຼດໜ້ອຍໜຶ່ງ ແລ້ວກໍເລື່ອນລົງມາ. ເລື່ອນລົງມາຈະຢູ່ນີ້ເນາະ ວິດີໂອເຮົາ. ແລ້ວເຮົາເອົາເມົາສ໌ໄປຈີ້ໃສ່ຕົວວິດີໂອເນາະ ເຫັນບໍ່? ຄ່ອຍໆຈີ້ໃສ່ເນາະ. ຄ່ອຍຈີ້ມັນຖືກ ຖືກແລ້ວມັນຈະຂຶ້ນມາເບື້ອງຊ້າຍມືເນາະ ເປັນວິດີໂອ ເຫັນບໍ່? ແລ້ວມັນຈະຢູ່ຕົວນີ້ເດີ ເຊັກຊັນພາກສ່ວນທີ 2 ເນາະ, ເປັນວິດີໂອຢູ່ນີ້. ໂອເຄ ເຮົາກໍເລືອກອອບຊັນເນາະ. ຈາກນັ້ນເຮົາກໍເອົາລິງມາໃສ່ໂລດແຫຼະເນາະ, ກັອບລິງເລີຍ. ສົມມຸດວ່າຂ່າວຕົວນີ້ເຮົາຊິເອົາລົງເນາະ, ປ່ຽນລິງໃສ່ແລ້ວກໍໃສ່ເລີຍເນາະ ແທນ ແລ້ວກໍກົດອັບພາຍ. ກໍຂຶ້ນມາລະ ກົດອັບພາຍເນາະ. ໂອເຄ ກໍລະນີຢາກເພີ່ມອີກວິດີໂອໜຶ່ງເຮັດຈັ່ງໃດເນາະ? ກໍເລືອກຕັ້ງຄ່າ ແລ້ວກໍດູບລິເຄດເນາະ, ດູບລິເຄດອອກມາ. ໂອເຄ ດຽວຊິລອງເອົາຂ່າວອື່ນໃສ່ລອງເບິ່ງເນາະ. ດຽວຊິເອົາຂ່າວນີ້ ກັອບປີ້ລິງຄືເກົ່າເນາະ, ກັບມາເພສໃສ່ບ່ອນນີ້ເນາະ URL ຕົວນີ້ເນາະ, ແລ້ວມັນກໍຈະໂຫຼດເປັນວິດີໂອທີ່ເຮົາຕ້ອງການຈະເອົາມາໃສ່ຂ້າງໆເນາະ. ສຳເລັດແລ້ວກໍອັບເດດເນາະ, ອັບເດດ ແລ້ວກໍຄລິກອອກເນາະ. ໂອເຄ ພຣີວິວເບິ່ງບັດນີ້ນະ, ເລື່ອນລົງມາເນາະ, ນີ້ເຫັນບໍ່? ເຮົາຈະໄດ້ວິດີໂອທັງສອງວິດີໂອເລີຍເນາະ. ສາມາດຕິກເຂົ້າເບິ່ງໄດ້ເນາະ. ໂອເຄ ເຮົາກໍດຽວຊິລອງເຂົ້າໄປລົບເນາະ, ເຂົ້າຕົວເກົ່າເນາະ, ເຂົ້າຕົວເກົ່າແລ້ວກະ ດຽວຊິລອງເຂົ້າໄປລົບເບິ່ງວ່າເຮັດຈັ່ງໃດ. ເລື່ອນລົງມາເນາະ, ເລື່ອນລົງມາ. ເອົາເມົາສ໌ໄປຕິກໃສ່ວິດີໂອເນາະ, ເຫັນບໍ່? ມັນກໍຈະອອກມາວິດີໂອໜຶ່ງ ວິດີໂອສອງຢູ່ນີ້. ດຽວຂ້າພະເຈົ້າຊິລອງລຶບວິດີໂອທີໜຶ່ງເນາະ, ຕິກແລ້ວກໍດີລີດເລີຍເນາະ. ຮຽບຮ້ອຍເນາະ, ກົດອັບເດດ. ພຽງເທົ່ານີ້ເຮົາກໍສາມາດປ່ຽນ ຫຼືວ່າເພີ່ມວິດີໂອໃສ່ໄດ້ໜ້າເພຈເນາະ. ທຸກຄັ້ງເນາະ ທີ່ວ່າເຮັດແລ້ວເຮົາກໍລັອກເອົາອອກທຸກຄັ້ງ. ເອົາ ເຈີກັນຄລິບໜ້າເດີ.